ບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ. ມື້ນີ້ນ້ອງໄມ້ບໍ່ໄດ້ໄປໃສພີ່ນ້ອງ ຢູ່ບ້ານຢູ່ເຮືອນຄືເກົ່າ. ຫາກະມາແຕ່ຊື້ວົງກົບພີ່ນ້ອງເອີຍ ຮ້ອນ. ໄປທາງໃດມື້ນີ້ ຊື້ຊີ້ນໝູມາກໍເລີຍຊິເຮັດສົ້ມ ຫໍ່ສົ້ມກ່ອນພີ່ນ້ອງເອີຍ. ໄດ້ກິນແຕ່ດົນ ເອົາມາແກະກະທຽມ ແກະກະທຽມນ້ອຍ ແກະກະທຽມໃສ່ຫໍ່ສົ້ມໝູ. ໂອ້ຍ ຊິວ່ານ້ອຍໄດ້ນ້ອຍດີ ຫອມ ຫອມໆ ພີ່ນ້ອງ. ເອົາມາແກະຫົວກະທຽມໄວ້ກ່ອນ. ຫອມ ແກະເອົາອັນນີ້ມັນອອກແລ້ວ ມັນຈັ່ງ ເວລາເຮົາໄປໃສ່ມັນຈັ່ງບໍ່ເປັນ ມັນບໍ່ມີເກັດມີເກືອນຫັ້ນນະ. ເຮົາປອກເອົາແຕ່ອັນໃນ ທາງໃນມັນ. ກະທຽມພື້ນບ້ານ ຫອມພີ່ນ້ອງເອີຍ. ປູກກິນເອງ ນ້ອງໄມ້ບໍ່ໄດ້ຊື້ກິນໄດ໋ກະທຽມ ປູກທຸກປີຫັ້ນເດ້ພີ່ນ້ອງ. ປູກແລ້ວກະເອົາແນວມັນໄວ້. ຄືຝົນຊິຕົກ ຫາກບໍ່ຕົກພີ່ນ້ອງເອີຍ ມີແຕ່ລົມ ມີແຕ່ອັນຟ້າແຕກ. ມື້ກ່ອນນັ້ນຝົນບໍ່ຕົກກະຟ້າຜ່າພີ່ນ້ອງເອີຍ ສ້າງເປັນ ຟ້າຜ່າກາງແຈ້ງເລີຍ ປ່ຽງລົງມາ. ຕົ້ນໝາກພ້າວອັນໝຸ່ນແອບໆ ບໍ່ໄດ້ມີຝົນ ບໍ່ໄດ້ມີຫຍັງ ມືດຊື່ໆນີ້ແຫຼະພີ່ນ້ອງ. ຄັນມັນມືດ ມັນອັນ ມືດຟ້າມືດຝົນມາ ບໍ່ເປັນຕາໄປໃສເດີ. ຜູ້ໃດທີ່ເຮັດວຽກກັນ ຄິດວ່າເຮັດວຽກກັນກາງວຽງກາງເວັນ ມັນຄຶ້ມຟ້າຄຶ້ມຝົນ ມັນບໍ່ຮ້ອນຫັ້ນນະພີ່ນ້ອງ ບໍ່ເປັນຕາເດີ. ບ້ານນ້ອງໄມ້ນັ້ນ ຟ້າຜ່າກາງແຈ້ງພີ່ນ້ອງເອີຍ ຜ່າລົງມາບໍ່ໄດ້ມີຫຍັງເລີຍ ຝົນກໍບໍ່ໄດ້ຕົກ. ມື້ຄຶ້ມໆມາເດ້ ມື້ຊືນມື້ໜຶ່ງເຫັນບໍ່ ບໍ່ເປັນຕາອອກໄປໃສເດີພີ່ນ້ອງ ຄັນມັນມືດຝົນ. ຜູ້ບາງຄົນກໍຊິຄິດວ່າອາກາດດີ ຖ້າເຮັດວຽກວ່າຊັ້ນ ຢ່າເດີພີ່ນ້ອງເອີຍ ຢ້ານ ເພາະວ່າມັນ ຟ້າມັນຢາກລົງຍາມໃດມັນກໍລົງຫັ້ນເດ. ມາຕຳຫໍ່ສົ້ມກັນພີ່ນ້ອງ ນ້ອງໄມ້ຕຳເອົາ ມັນຈະເປັນຄັກ ໃສ່ໜັງດ້ວຍ ໜັງໝູໄດ໋ ບໍ່ແມ່ນໜັງຄົນ ບໍ່ແມ່ນໜັງຜູ້ເຈົ້າ. ຜູ້ເຈົ້ານີ້ກໍ ຜູ້ເຈົ້າຜູ້ເຮັດສົ້ມນີ້ກໍເປັນອັນ ເປັນໝູຄືກັນ ເປັນໝູສາມຊັ້ນຄືກັນພີ່ນ້ອງ. ຂ້ອຍບໍ່ໄດ້ອ້ວນໄດ໋ ຂ້ອຍມີນ້ຳມີນວນຊື່ໆ ເປັນໝູຄືກັນພີ່ນ້ອງ. ນີ້ ຕຳໃສ່ຄົກແບບນີ້ ມັນຈັ່ງແຊບ ມັນຈັ່ງເປັນໄວພີ່ນ້ອງ. ແລ້ວສຸດທ້າຍເຮົາກໍຊິເອົາເຂົ້າມາໃສ່ ເຮົາຕຳໃຫ້ມັນໄດ້ກ່ອນ. ຕຳຈົນບໍ່ຕິດພຸ້ນ ຕຳຈົນມັນເປັນເນື້ອດຽວພີ່ນ້ອງ. ຄຶ້ມຝົນ ຮ້ອນ ມັນຮ້ອນ. ນີ້ ຮຽບຮ້ອຍຈ້າພີ່ນ້ອງ ແຂນໆເລີຍ ແຂງມາກເລີຍ ແຂງ ໃຊ້ຄຳວ່າແຂງ. ຕຳເອົາຈົນມັນແຂງ ໄປຕໍ່ ເຮົາກໍຊິ ງທ້ອງອອກພີ່ນ້ອງ. ຈັກໂຕໃດໜັງໝູ ຈັກໂຕໃດໜັງບໍ່ໝູ. ໄປ ໃສ່ໝາກພິກເຂົ້າໄປນຳ. ໂອ້ໂຫ ໜ່ວຍໃຫຍ່ແທ້. ໝາກພິກປີ ໝາກພິກໂພນຫັ້ນເດ້ພີ່ນ້ອງ ເຜັດໆ ໃສ່ໜ້ອຍໜຶ່ງ ບໍ່ຕ້ອງໃສ່ຫຼາຍ. ໃສ່ຫຼາຍ ເຮົາຕ້ອງຫໍ່ໃສ່ໃບຕອງຈັ່ງຊີ້ ມັນຈັ່ງແຊບ. ຈຶບ ຈັ່ງຊີ້ຈ້າພີ່ນ້ອງ. ເອົາ ພັບຂ້າງນີ້ກໍພັບບໍ່ເປັນ ເຮັດຈັ່ງໃດ? ພັບເປັນແຕ່ຂ້າງດຽວ. ເອົາຕອກມັດອີກເດີພີ່ນ້ອງ ມັນຈັ່ງແຊບ. ເຮັດກັນ ເຮັດຄືອັນຄາວອັນນາງນ້ອຍ ຄາວແມ່ລາວຫໍ່ໃຫ້ກິນເດ້ພີ່ນ້ອງ. ເຮົາກໍຕ້ອງເອົາຕອກ ຈັບຕອກມັດເອົາ. ນີ້ ໄດ້ແລ້ວຫໍ່ໜຶ່ງ. ໂອ້ ຫໍ່ບັກໃຫຍ່. ກໍຊິໃສ່ໃບຕອງແບບນີ້. ຫໍ່ກິນເອງ ຫໍ່ແນວໃດກໍໄດ້ເນາະພີ່ນ້ອງ. ຈຶບ ເອົາພິກເຂົ້າໄປ. ແບບຊີ້ເດີ. ໃສ່ໝາກພິກເດ້ ໜ່ວຍໃສ່ໃຫຍ່ເລີຍ. ບັກໃຫຍ່ໜຶ່ງໝາກພິກ. ຫໍ່ບັກໃຫຍ່ໜຶ່ງພີ່ນ້ອງ ໃສ່ຕອກມັດ ມັນຈັ່ງແຊບ ທຳມະຊາດເນາະພີ່ນ້ອງ. ໂອ້ຍ ຍັງມາກະດາກນີ້ ຍັງກິນກົ້ນກິນດາກລະບາດນີ້. ໂອ້ຍ ເສຍຫົກສີ. ເອົາລະ ງົວເຂົ້າບ້ານບໍ່ ສຽງງົວເຂົາບໍ່. ເຄເດີຈ້າພີ່ນ້ອງ ມານີ້ນ້ອງມາຍຂໍຈົບຄລິບໄວ້ສ່ຳນີ້ເດີພີ່ນ້ອງເດີ ຖ້າພໍ້ກັນໃໝ່ຄລິບໜ້າຈ້າ. ສະບາຍດີຈ້າ.